ຝັນດີຢູ່ບໍ່ຄືນນີ້ຫັ້ນ? ບໍ່ໄດ້ຝັນອີ່ສັງລະຄືນ. ແຮະ ທ່ານມອງຍັງບໍ່ອີ່ມຢູ່ບໍ່ດຽວນີ້ຫະ? ກອງທັບຕ້ອງເດີນດ້ວຍທ້ອງ. ໂອ້ ຕໍ່ໄກ່ກໍບໍ່ເຂົ້າມາທຸກຄົນ. ເປັນຈັ່ງໃດ ເມືອແລ້ວບໍ່ນີ້ຫະ? ເອີ ກັບກ່ອນ ໄປຊອຍດອງເຂົາ. ໂອ້ ກັບກັບພານປ່າ. ເອີ ແມ່ນ. ຮະ ມັນບໍ່ຂົມບໍ່? ໃສ? ເອີ ລອງເບິ່ງບໍ່ເຊື່ອ. ຮະ ສຽງຫຍັງຊັ້ນນະ? ໄມ້ຫັກ. ອໍ ເຈົ້າຊິໄປຢູ່ທາງໃດ? ຂ້ອຍຊິໄປເລື້ອຍໆ ແຕ່ວ່າຂ້ອຍບໍ່ຈັກຕົ້ນໝາກໄມ້ ແຕ່ວ່າຂ້ອຍຊິຫາທາງມັນທ່ຽວ ແລ້ວກໍຊິຂຶ້ນນັ່ງ ຂວາໄປເລີຍ ຂວາເລີຍ. ໄປໆ ຢ່າມັນຄ່ຳໄປ ຊິຄ່ຳແລ້ວ ຂ້ອຍຊິໄປ ຢ່າມັນຊິຄ່ຳ ໄປເລີຍ ໄປເລີຍ. ມີແຕ່ວ່າເຈົ້າຢູ່ນີ້ ຂ້ອຍຊິຢູ່ນີ້. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ເຮົາຢູ່ເຊບັງນວນ ເປັນມື້ທີສອງກໍວ່າແມ່ນທຸກຄົນ. ກໍຄືທາງທີມງານນີ້ໄປຫາລັດແລ້ງໝົດແຫຼະທຸກຄົນເອີຍ ຍັງເຫຼືອແຕ່ເຮົາກັບພານມອງ ຄືບ່າວສັນຍາກັບພານມອງນີ້ຊິໄປຫາໄຕ່ຕາ ຫຼືວ່າລ່ອງເຮືອຕາມລຳເຊນວນທຸກຄົນ ວ່າຊິໝານຫຼືບໍ່ໝານ ລໍລຸ້ນລໍຮັບຊົມນຳກັນເລີຍທຸກຄົນ ໄປ. ນອນນີ້ເດີ ຕົ້ນກ້າ ນອນນີ້ເດີລູກເດີ. ມື້ອື່ນຊິພາເພິ່ນຂຶ້ນເທິງທຸກຄົນເອີຍ ຊິຂຶ້ນໄປຫາຫຼິ້ນແຖວດ່ານພຸ້ນແຫຼະ ເພາະວ່າຕາມຈ້າຍເຊນີ້ຕໍ່ບໍ່ໄດ້ ຍຸງມັນຫຼາຍ. ໄມ້ພາຍບ່າວສັນຍານີ້ກໍຍັງຄືເກົ່າເດ້ທຸກຄົນ. ໄມ້ພາຍດວງນີ້ຫັ້ນ ແຕ່ບ່າວສັນຍາເປັນນັກສີພາຍ ຈົນກວ່າປັດຈຸບັນນີ້ກໍຍັງຄືເກົ່າທຸກຄົນ. ເຮົາທະນຸດຖະໜອມພໍໄດ້ພາຍຫາປູຫາປາ ຫຼືວ່າຫານັ້ນຫານີ້ ໄດ້ໝົດ. ແຮະ ພານມອງຍັງບໍ່ອີ່ມຢູ່ບໍ່ດຽວນີ້ຫະ? ກອງທັບຕ້ອງເດີນດ້ວຍທ້ອງ. ໂອ້ ບ່າວສັນຍາຄິດວ່າບາດເຮົາຫິວ ເຮົາມາຈັກໜ້ອຍເຮົາກໍກິນໃໝ່ໄດ້ ແມ່ນບໍ່? ແມ່ນແລ້ວ. ເອົາໄວ້ໃຫ້ຂ້ອຍແດ່ເດີ. ເວົ້າຫຍອກເພິ່ນຊື່ໆທຸກຄົນ ເພາະວ່າອັນປູປານານ້ຳເຮົາກໍຍັງຫຼາຍຢູ່. ຝັນດີຢູ່ບໍ່ຄືນນີ້ຫັ້ນ? ບໍ່ໄດ້ຝັນອີ່ສັງລະຄືນ. ແລ້ວບໍ່ໄດ້ຝັນ ຄັນບໍ່ໄດ້ຝັນແລ້ວບ່າວສັນຍາຊິນອນທັບໃດ໋. ຮະ? ຄັນບໍ່ໄດ້ຝັນແລ້ວບໍ່ໄປໃດ໋. ໂອ້ຍ ບໍ່ໄປບໍ່ໄດ້ເດ້ ບໍ່ໄປບໍ່ໄດ້ເດ້ ພໍ່ໃຫຍ່ຈ່ອຍວ່າ ໄປຈັ່ງໃດ ຢ້ານວ່າເປັນນຳຝັນ. ບັນຍາກາດຍາມຄ່ຳໆຢູ່ລຳເຊນວນທຸກຄົນເອີຍ ຄວາມສວຍສົດງົດງາມ. ອັນນີ້ຈະເປັນແກ້ງລະປີດ ເບິ່ງເທົາທຸກຄົນ ລາບກິນກໍຍັງໄດ້ນະ ແຕ່ວ່າທາງທີມງານເພິ່ນບໍ່ຢາກທຸກຄົນ. ອັນນັ້ນຈະເປັນບ່ອນພັກເຊົາຂອງບ່າວສັນຍາ ຫີນໂງ່ນນັ້ນທຸກຄົນເອີຍ. ໂອ້ໂທ້ ທຸກຄົນ ຜູ້ໃດບໍ່ໄດ້ມາເຊນວນ ບໍ່ໄດ້ໄປຕາດກົງນີ້ ສະແດງວ່າບໍ່ໄດ້ມາເຊນວນທຸກຄົນ. ໄດ້ເວລານາທີແລ້ວທຸກຄົນ ຕອນນີ້ເຮົາຊິອອກໄຕ່ຕາກັບທີມງານຄົນຫາກິນ ກໍຄືພານມອງທຸກຄົນ ໄປສອງຄົນມື້ນີ້ນະ. ບໍ່ຮູ້ວ່າຊິໝານຫຼືບໍ່ໝານທຸກຄົນ ຈັ່ງໃດກໍໄປຕິດຕາມນຳກັນ ຢູ່ທີ່ຕາມແມ່ນ້ຳລຳເຊນວນເລີຍ. ລົງມາຮອດເຮືອເປັນທີ່ຮຽບຮ້ອຍທຸກຄົນ ທາງເຮົາກັບພານມອງກໍຊິໄດ້ລ່ອງເຮືອຕາມແມ່ນ້ຳລຳເຊນວນນີ້ແຫຼະ. ພຸ້ນແຫຼະ ລ່ອງຂຶ້ນເທິງພຸ້ນແຫຼະທຸກຄົນ ທາງຕາດກົງພຸ້ນແຫຼະ. ຮອດຕາດກົງກໍເຮົາຊິໄດ້ພັກຜ່ອນຫັ້ນ ຫຼັງຈາກນັ້ນກໍພາຍກັບຄືນມາ ເພື່ອຮອດພີ້ກໍຄາດວ່າ 4 ໂມງ ຫຼື 3 ໂມງເຊົ້າທຸກຄົນເອີຍ. ຕອນນີ້ພານມອງຍັງຂຶ້ນເທິງ ຊິເຮັດຫຍັງໃນພານນັ້ນນະຮະ? ຊິເຮັດຫຍັງໃໝ່ຮະ? ຊິຮ່ອງເຮືອບໍ່? ຊິເຮັດບ່ອນປົງກະເປົາບໍ່? ນ້ຳຫຼາຍບໍ່ໃນພານນັ້ນນະ? ຫຼາຍ ເພາະວ່າບໍ່ໄດ້ຊາກອອກ ເອົາເລືອດມາໝົດ. ລົງເຮືອເປັນທີ່ຮຽບຮ້ອຍທຸກຄົນກັບພານມອງ. ພານມອງ ຄັນເຫັນໝາກຫີນທາງໜ້າແລ້ວ ເຈົ້າຢາກໃຫ້ຂ້ອຍໄປທາງນັ້ນ ສົມມຸດວ່າເນາະ ບໍ່ ແກວ່ງໄຟເອົາໄປຊີ້ກໍໄດ້ ແກວ່ງໄຟເອົາໄປຊີ້ ຂ້ອຍຊິຮູ້ໂລດ. ຄັນວ່າຢາກໃຫ້ໄປເບື້ອງນັ້ນກໍແກວ່ງມານີ້ເດີ. ແມ່ນ ຄັນເຫັນເນື້ອຫັ້ນ ຄັນຢາກໃຫ້ຂ້ອຍເຂົ້າຫັ້ນ ເອົາມືກວັກແບບອັນນັ້ນ ຕ້ອງອອກໄປຊີ້ເດີ. ເຫັນເນື້ອ ຕາຢາກເຂົ້າແບບຊີ້ເນາະ. ເອີ ໂອເຄ ຄັນໃຫ້ອອກກໍໂຍກໄວ້ພຸ້ນເດີ. ໂອເຄ ອັນນີ້ຄືບອກກັນ ໄປນຳກັນຄັ້ງແລກທຸກຄົນເອີຍ. ພ້ອມແລ້ວບໍ່ບາດນີ້? ໄປ ພ້ອມແລ້ວ. ໄປ ລຸຍທຸກຄົນບາດນີ້. ທຸກຄົນ ມັນຫຼຸດເປັນເທື່ອນເລີຍ ປາດໂທ້ ແຕກຖີບໄປເລີຍທຸກຄົນເອີຍ. ມີແຕ່ວ່າເຮົາຊິລັອກໄປພຸ້ນເລີຍນະ ອັນທັນ ປາດໂທ້ ປາດໂທ້ ທຸກຄົນ ປາດໂທ້ ພານມອງຂຶ້ນໄປນຳເລີຍ. ໄດ້ຍິນມັນຫຼຸດນະ ມັນກຳລັງຊິລົງລາດ ມັນ ພານມອງຂຶ້ນໄປນຳທຸກຄົນ. ໂອ້ຍ ຕົວບັກໃຫຍ່ ໄດ້ຍິນຄືໂລດບາດດຽວທຸກຄົນ. ມັນກຳ ຳລັງລົງໃໝ່ໆເລີຍທຸກຄົນ ເບິ່ງດູນີ້ ມັນເຕືອນໄພເຮົານະ ແຕ່ກູໂລແລ່ນຂຶ້ນພຸ້ນທຸກຄົນ ເບິ່ງນີ້ ປາດໂທ້ ເສຍດາຍທຸກຄົນເລີຍ ຫຼຸດໃໝ່ໆເລີຍ ແຕ່ວ່າຊິລົງເຮືອໄປຕໍ່ທຸກຄົນເອີຍ ແຕ່ວ່າມັນໄປລົງຕາມ ພັດມອງຂຶ້ນແລ້ວທຸກຄົນ ເຫັນນະ. ຂຶ້ນແລ້ວ ເຫັນ ເຫັນທຸກຄົນ. ເຫັນຢູ່ທາງພຸ້ນລະ. ຊິໄດ້ພັກຜ່ອນກ່ອນທຸກຄົນເອີຍ ບາດນີ້ ພັນມອງເພິ່ນຊິພັກຜ່ອນນະຫັ້ນ ແຕ່ວ່າເຮົາຊິພັກຜ່ອນໃນນີ້ນະ ອີກຢ່າງມັນກະພຽງດີໝົດນີ້. ສີ່ຊ່ອງ ພໍບໍ່ ສີ່ຊ່ອງ? ໂອເຄ ພໍ ຈັກໜ້ອຍດິໂດດລົງເຮືອເດ້. ມີທຸກສີເນາະ. ຮະ? ມີທຸກສີ? ກາເຟຫຍັງແຫຼະນີ້ຮະ? ກາເຟດາວ ກາເຟລອຍ. ປາດໂທ້ ທຸກຄົນເອີຍ ມັນຊິບໍ່ດີດປຶ້ງໆບໍ່ນີ້ຮະ? ເອົາ ໃຫ້ສີຟ້າເຮົາເຮັດຄັກໆໂລດ. ບໍ່ສັນຍາລ່ອງເຮືອຮອດແລ້ວຈັກລ່ອງກັບໂລດໃດ ຖ້າເປັນອັນນີ້. ແມ່ນບໍ່? ສຽງຫຍັງ? ຫຼັງຈາກກິນກາຟົງກາເຟແລ້ວ ກະຊິໄດ້ເດີນທາງຕໍ່ທຸກຄົນ. ຈັກກາເຟອີ່ຫຍັງແຫຼະ ພັນມອງໃຫ້ສົ່ງທຸກລົດ ທຸກຊອງທຸກຄົນ ບໍ່ຄືກັນ. ນີ້ແນ່ ນີ້ ປາ ນາຍພານ ໄກ່ຄັນຄືມາຫຼາຍແທ້ນາຍພານ. ຈຸດສຸມຂອງມັນກໍວ່າແມ່ນເນາະ. ມີແຕ່ວ່າເຈົ້າຢ່າປາກເດີ ຂາກັບເດີ ເວງໄປທາງໃດກໍມີແຕ່ຄືເຮົາເວົ້າກັນຫັ້ນແຫຼະ. ປາດໂທ້ ທຸກຄົນ ເຫັນອົມໂຕບັກໃຫຍ່ເລີຍນະ ໃຫຍ່ອີ່ຫຼີສ່ຳໝາທຸກຄົນເອີຍ. ມັນມາໃນນີ້ມັນແລ່ນຂຶ້ນເລີຍນະ. ທາງເຮົາກັບພັນມອງຕາມນຳບໍ່ທັນ ພັນມອງຂຶ້ນໄປນຳແລ້ວບາດນີ້. ໂຕບັກໃຫຍ່ອີ່ຫຼີ. ໂອ້ຍ ເມື່ອຍທຸກຄົນເອີຍ ບໍ່ໄດ້ເມື່ອຍນຳພາຍເຮືອດອກ. ເຮົາພໍ້ບັກເວີກໍບໍ່ທັນທຸກຄົນ ພໍ້ອີ່ເຫັນກໍບໍ່ທັນ ມີແຕ່ໂຕປະກອບນະ. ມີແຕ່ວ່າພຸ້ນແຫຼະກັບທັບທຸກຄົນ ແລ້ວກໍຊິໄປລຸ້ນທາງທີມງານເພິ່ນໄດ້ຫຍັງແດ່ ຫຼືວ່າເພິ່ນຊິມານຫຍັງແດ່. ບາດມັນຊິແຈ້ງ ບ່າວສັນຍາກໍຊິໄດ້ໄປຕໍ່ໄກ່ຄືເກົ່າທຸກຄົນເອີຍ. ຍັງບໍ່ໄດ້ລາບເດີທຸກຄົນເອີຍ ກໍຄືເຮົາມາແຕ່ອັນຜາຊັນທຸກຄົນ ເຮົາມາລ່ອງເຮືອຢູ່ພີ້ອີກ ເພາະວ່າເຮືອເຮົາມີສອງບ່ອນ ຢູ່ເທິງ ແລະ ຢູ່ລຸ່ມນະ. ເຮົາຊິລ່ອງລົງທາງລຸ່ມ ທາງວັງຕິ້ວ ວ່າຊິເປັນຈັ່ງໃດທຸກຄົນ. ບໍ່ມີວີ່ແວວຫຍັງເລີຍທຸກຄົນ. ກາເຟດີດທຸກຄົນເອີຍ ກາເຟດີດ ລະບົບມັນໄດ້ ຂໍໄປກະປຸກເຂົາເລີຍ. ຫາເຫຍື່ອບໍ່ເຫັນ. ໂອ້ ກະຖາງທຸກຄົນ ຊິເຮັດແບບໃດເອົານະ? ຮະ? ອັນເດ້ ໄມ້ ອັນເດ້ ເອົາໄມ້ຕົ້ນນັ້ນຕີເອົາ. ມັນໝົດບໍ່ນ້ຳ? ໝົດແລ້ວ. ອັນນີ້ໃດ? ປໍ ໂຕບັກໃຫຍ່ເລີຍທຸກຄົນ ກະຖາງ. ຊິເຮັດແບບໃດຈຶ່ງຊິໄດ້ມັນບາດນີ້? ຮະ? ອອກທາງໃດ? ເອົາ ຫາຍິງເນື້ອກໍບໍ່ເຫັນເນື້ອທຸກຄົນ. ພໍ້ບັກເວີກໍມັນປົບກ່ອນ ພໍ້ອີ່ເຫັນກໍປົບກ່ອນ. ຟາດກະຖາງກັບພັນມອງຄົນລະບາດ ພໍດີໄດ້ໂຕບັກໃຫຍ່ເລີຍທຸກຄົນເອີຍ. ສ່ຳປົງແຂນ. ໄປ ກັບທັບທຸກຄົນບາດນີ້. ຫາໃຕ້ຕາກະພັນມອງກໍບໍ່ໄດ້ອີ່ຫຍັງ. ມີແຕ່ເຮົາຊິໄປຫາຕໍ່ໄກ່ທຸກຄົນເອີຍ. ອີກຢ່າງມັນກໍຊິແຈ້ງແລ້ວຕອນນີ້ ນອນຊົ່ວໂມງດຽວ. ມາຮອດທັບເປັນທີ່ຮຽບຮ້ອຍທຸກຄົນ. ໂອ້ ທາງພານທອງແທ້ໄດ້ທຸກຄົນ ບັກລັງນາມເລີຍນະນີ້. ປາດໂທ້ ບັກລັງນາມໜ້ອຍທຸກຄົນ. ນີ້ອີແດງ ໄດ້ອີແດງອີກບໍ່? ນີ້ ນີ້ ໂອ້ ເພິ່ນໝານໄດ໋ທຸກຄົນເອີຍ. ນີ້ ປາດໂທ້ ອັນນີ້ໄກ່ຜູ້ ຈະເປັນໄກ່ປ່ານະທຸກຄົນ. ໄກ່ປ່າເພິ່ນກໍໄດ້ ບັກລັງນາມເພິ່ນກໍໄດ້. ເບິ່ງເດືອຍມັນທຸກຄົນ. ປາດໂທ້ ໝານແລ້ວ ພານທອງແທ້ເພິ່ນເຮັດ. ໄປທຸກຄົນ ເດີນທາງຕໍ່ບາດນີ້. ຕອນນີ້ກໍເວລາ 4 ໂມງທຸກຄົນເອີຍ. ເຮົາຊິໄດ້ໄປຕໍ່ໄກ່ຢູ່ເທິງພຸ້ນແຫຼະ ເພື່ອຍ່າງແຕ່ນີ້ຫາເທິງກໍພໍດີ 5 ໂມງທຸກຄົນ ພໍດີຕໍ່ໄກ່ເລີຍນະ. ຮອດລົດອີຕອກໆແລ້ວທຸກຄົນບາດນີ້. ທາງເຮົາຊິໄດ້ໄປຕໍ່ໄກ່ຢູ່ເທິງພຸ້ນແຫຼະທຸກຄົນ. ຕໍ່ໄກ່ກໍບໍ່ເຂົ້າມາທຸກຄົນ ມີແຕ່ທາງບ່າວສັນຍາຊິຍ່າງກັບທັບນະ ຫິວເຂົ້າຫິວນ້ຳແຫຼະ. ໂອ້ຍ ທຸກຄົນເອີຍ ອັນເປັນບ້ານຳໄກ່ນຳກາແຫຼະບາດນີ້. ມັນຈະເຂົ້າ ຈະເຂົ້ານຳ ແຕ່ວ່າມັນບໍ່ມາ. ບ່າວສັນຍາຕໍ່ແປ້ນໂພດ ມັນຢ້ານແລ້ວ ບ່າວສັນຍາຄິດວ່າ. ເປັນຈັ່ງໃດ ເມືອແລ້ວບໍ່ນີ້ຫາ? ເອີ ກັບກ່ອນ ໄປຊອຍດອງເຂົາ. ໂອ້ ກັບກັບພານປ່າ. ເອີ ແມ່ນ ເປັນຈັ່ງໃດນາຍພານ ກັບແລ້ວ? ກັບແລ້ວ ເພາະວ່າວຽກອັນນາງພູລະດາເດ້. ແລ້ວບາດ ເພິ່ນຊິມັດແຂນມື້ອື່ນນີ້ ບໍ່ເມືອບໍ່ໄດ້. ບ່າວສັນຍາບໍ່ໄດ້ກັບ. ເຈົ້າຢູ່ນຳ ຢູ່ນຳທາງອ້າຍໆເພິ່ນ. ແມ່ນ ໃນໃຈກໍຢາກກັບຄືກັນ. ແມ່ນ ແຕ່ບ່າວຮຽງຍັງບໍ່ໄດ້ກັບ ຄິດເບິ່ງ. ແມ່ນ ບ່າວຮຽງຍັງບໍ່ໄດ້ກັບ. ພໍຢູ່ບໍ່? ບໍ່ພໍ ໄກ່ມັນບໍ່ອອກມາ ຕໍ່ແປ້ນໂພດ ເພາະວ່າໄກ່ຄັນຕໍ່ໜ້າ ແລ້ວກໍຈະເປັນຕໍ່ແປ້ນ. ໂອ້ ແມ່ນ ແລ້ວມັນບໍ່ອອກມາບາດນີ້. ແມ່ນຫັ້ນແຫຼະ. ເປັນຈັ່ງໃດໄປນອນຄືນນີ້ຕົ້ນໝາກໄຮ? ນອນຄືນນີ້ບໍ່ມີແນວເຂົ້າ ຕ່າງແຕ່ວ່າໄປແລ້ວກໍໄປພໍ້ໝູ່ອັນແມງເທິງ ກໍເລີຍບໍ່ມີແນວເຂົ້າເລີຍ. ບໍ່ໄດ້ຫຍັງເລີຍເຈົ້າກໍໄດ້. ບໍ່ແລ້ວ ຂອງເບິ່ງແຕ່ລິງຫັ້ນແຫຼະ ບໍ່ໄດ້ຍິງມັນຊ້ຳລິງ. ອັນເວົ້າງ່າຍໆ ໄກ່ມີບໍ່ໃນຕົ້ນໝາກໄຮຫະ? ບໍ່ ບໍ່ມີໄກ່ເຂຍເລີຍ. ອໍ ເອົາ ເດີນທາງປອດໄພເດີ. ໂອເຄ ຢູ່ກັບມັນໝານເດີ. ໂອເຄ ໂອເຄ ທາງພໍ່ໃຫຍ່ຈອຍກໍກັບງານດອງກັບພານປ່າທຸກຄົນເອີຍ. ຊິຮອດທັບແລ້ວທຸກຄົນເອີຍ. ທາງພໍ່ໃຫຍ່ຈອຍກັບພານປ່າກໍເພິ່ນກັບແລ້ວນະ ຄືເພິ່ນກັບອັນ ເຂົາເຈົ້າຈະມາຂໍຊາວດາທຸກຄົນ ແຕ່ວ່າບ່າວສັນຍາກັບພານຮຽງບໍ່ໄດ້ກັບນະ ຍັງຢູ່ນຳອ້າຍໆເພິ່ນ ເພິ່ນມາຫຼິ້ນນຳທຸກຄົນເອີຍ. ໄດ້ຢູ່ບໍ່ພານເປົາອັນນີ້ຫະ? ໂອ້ ທຸກຄົນເອີຍ ໄດ້ພໍຢູ່ພໍກິນໄດ໋. ເອົ້າ ຢູ່ລຸ່ມນີ້ກໍແມ່ນໝົດບໍ່ນີ້ຫະ? ຊິເຮັດບໍ່ໄດ້ກິນເດ້ເນາະ. ກິນບໍ່ຈ້ຳ? ຂ້ອຍຊິຈ້ຳພາກິນ. ຈ້ຳຈັ່ງໃດ? ຮະ? ຈ້ຳປານີ້ແຫຼະ. ໂອ້ ບໍ່ໄດ້ອັນ ເຮັດແລ້ວແຫຼະ ຊິກິນນຳດອກ. ໄປໄດ້ພານກຸ້ງກິນບໍ່? ຮະ? ກິນ ເຈົ້າເຮັດໃຫ້ກິນແນວໃດຂ້ອຍກໍກິນແຫຼະ. ຮະ? ພາຍເຮືອກໍຢູ່ເຮືອພຸ້ນລະ. ບໍ່ ເຮົາຊິເຮັດຈ້ຳນະທຸກຄົນນີ້ ຊິໄປໃສ່ມົດແດງກ່ອນ. ອັນນີ້ຄືອາຫານເຊົ້າຂອງເຮົາທຸກຄົນ. ໝາກນາວ ໂອ້ ໃສ່ມົດແດງເນາະ. ເພາະມັນຫາກິນ ໂຕນີ້ນີ້ເຮົາເຍືອງກາງຄືນ ໄປກາງຄືນ ມັນໄດ້ອອກຄັກແລ້ວ. ມັນນ້ຳມານີ້ຫຼາຍປານໃດ ນ້ຳມາ ນ້ຳມາ? ແຈ່ວ ແຈ່ວຈ້ຳ ແຈ່ວ ເຂົາເອີ້ນວ່າກ້ອຍພັນ ມີໃບອີເລີດນຳ. ເອົາໄວ້ທີໜຶ່ງໄປ ນ້ຳ ຝົນຕົກເດ້ ທາງກ້ອຍ ເອົາຕົກ ຄັນຍ່າງຫັ້ນ ຂ້ອຍໝັ້ນໃຈນີ້ກໍເນາະ ເຮົາມັນບໍ່ວິດໂຕນີ້ ໂຕນີ້ວ່າເຮົາບໍ່ພາດໂຕນີ້ ເຮົາຍັງມີໂອກາດໄດ້ພໍ້ໃໝ່. ແລ້ວ ແລ້ວມາທຸກຄົນກິນເຂົ້ານຳກັນບັດນີ້ ກິນເຂົ້າເຊົ້າ ແຕ່ວ່າ 10 ໂມງແລ້ວທຸກຄົນ 10 ໂມງແລ້ວໄດ໋ ມາ. ໄປໂລດນະ ໄປໂລດນະ. ອັນນີ້ກໍລອງດູ ໄປ ຂ້ອຍຊິຢູ່ເອງ ຢູ່ກະໂຕ ຂ້ອຍຊິໄຕ່ຕາແຖວເທິງນີ້ແຫຼະ ກໍເປັນແມ່ທັບຢູ່ແລ້ວ. ຄັກທຸກຄົນເອີຍ ບໍ່ໄດ້ຕົ້ມກໍກິນບໍ່ນະ? ຮະ ມັນບໍ່ຂົມບໍ່? ໃດ ລອງເບິ່ງບໍ່ເຊື່ອ ເບິ່ງ ຈັ່ງນັ້ນເຈົ້າຊິວ່າຂ້ອຍຕົວະອີກ. ຂົມທຳມະດາ ບໍ່ໄດ້ຂົມ ດອກແຄບໍ່ໄດ້ຕົ້ມ. ມັນຕົວໃຫຍ່ກວ່ານັ້ນ ຮະ ສ່ຳບໍ່ບຸນມັນຕົວໃຫຍ່ ກໍບໍ່ສ່ຳດອກ ນ້ຳພຣິກແກງ ສ່ຳດວກ ມັນຕົວບໍ່ໃຫຍ່ເດ້. ພໍກິນຢູ່ເນາະ ອີ່ມແລ້ວທຸກຄົນເອີຍ. ທາງທີມງານກໍຊິໄດ້ແຍກຍ້າຍກັນນະ ຊິຂຶ້ນເທິງນີ້ສີ່ຄົນທຸກຄົນ ມີພານເປົາ ແລ້ວກໍພານທອງແທ້ ແລ້ວກໍທັງອ້າຍເພິ່ນນະ ບ່າວສັນຍາ ພານຮຽງ ພານມອງນີ້ຊິໄດ້ຢູ່ນ້ຳກ່ອນມື້ນີ້ ເພິ່ນຊິໄປຖ້າທາງຖຽງນານ້ອຍເພິ່ນວ່າ. ສຸກແລ້ວບໍ່ນີ້? ໂອ້ ຈັ່ງພໍດອກໄກ່ນີ້ ຈັ່ງອັນນັ້ນເນາະ ຫົວມັນບໍ່ມີ. ໜຶ່ງ ສອງ ໂຕເປັນພານຕ້ອມຖືເມືອໃນມື້ວານນີ້ທຸກຄົນເອີຍ. ອັນນີ້ຈະເປັນຊີ້ນບັກຫຼັງໜາມໜ້ອຍ ຢາກກິນໂຕໃດກໍກິນໄດ້ທຸກຄົນ ແຕ່ວ່າທາງເຮົານີ້ກິນບໍ່ໄດ້ ອັນນີ້ຄະລຳ ກິນໄດ້ນະ ເຂົາເຈົ້າວ່າ ທີ່ວ່າກິນບໍ່ໄດ້ ຄັນກິນກໍກິນໄດ້ຜູ້ດຽວ ກິນສອງສາມຄົນນີ້ຈະບໍ່ໄດ້ ຈະບໍ່ໄດ້ມາຫາກັນ. ເຈົ້າ ເຂົາວ່າແມ່ນ ຂ້ອຍກິນໂຕນີ້ ບາງຢ່າງນີ້ ເຈົ້າກໍກິນໂຕນີ້ບັດນີ້. ບໍ່ ຂ້ອຍບໍ່ຢາກ ກິນໂລດຊຸມເຈົ້າ. ເປັນຈັ່ງໃດ ຊິຂຶ້ນເທິງເລີຍບໍ່ນີ້ຫະ? ຊິໄປພາທີມງານໄປນັ່ງໜອງນ້ຳ ແລ້ວກໍຊິລັດໄປຖຽງນານ້ອຍເຮົາເລີຍ. ໜອງນ້ຳໃດໃສ? ໜອງນ້ຳຢູ່ຖຽງນານ້ອຍພຸ້ນ. ບໍ່ນະ ຢູ່ຮ່ອງເທິງ. ໂອ້ ໄກ່ເຂົາຫຼາຍໆນີ້ພານ ໄກ່. ຄັນຂ້ອຍວ່າໃຫ້ຂ້ອຍໄປນຳ ເພິ່ນວ່າບໍ່ໃຫ້ໄປກໍຢ່າ. ນີ້ ໄປນຳຊັ້ນ. ໄປຈັ່ງໃດ? ໄປ ອ້າຍລາວຊິພົກ. ພົກໃນໜອງນ້ຳຫະ. ຂ້ອຍກໍພົກກາງເວັນ ລາວກໍພົກກາງຄືນ. ປາດໂທ້ ທຸກຄົນ ທາງທີມງານເຂົາເຈົ້າໄປຍິງປາ ເບິ່ງນີ້ ປາຄໍ່ບັກໃຫຍ່ເລີຍທຸກຄົນເອີຍ. ປານິນກໍໄດ້ນະ ນີ້ ນີ້ ບໍ່ລຸກປືນເຂົ້າທຸກຄົນ. ໄດ້ເຖິງປານິນປາຄໍ່ ໄດ້ຈັກໂຕນາຍພານອັນນີ້ຫະ? ສອງໂຕນີ້. ໂອ້ ເພິ່ນໄດ້ສອງໂຕທຸກຄົນ. ໄປຮອດໃສຈະໄປນີ້? ບ່ອນເຮົາໄປພຸ້ນ. ໂອ້ ໃຫຍ່ອີ່ຫຼີທຸກຄົນເອີຍ. ພັນຮຽງໄປກີ້ນີ້ກໍໄດ້ມາອີກແລ້ວເດີທຸກຄົນ. ໂອ້ ປາຄໍ່ຫຼາຍເນາະ. ອັນນີ້ເຈົ້າຍິງໃນວັງພົດບໍ່ ພັນຮຽງ? ເຂົ້າເປົ້າອີ່ຫຼີເພິ່ນເຮັດທຸກຄົນນີ້. ຄືບໍ່ເຫັນບາດບໍ່ ພັນຮຽງ? ສະມາແຂງແທ້. ປານນັ້ນຢາກຍິງໝູແມ່ທັບກົງ. ໂອ້ຍ ຊິເຂົ້າຢູ່ບໍ່ໝູອັນນີ້? ໂອ້ຍ ຍິງປາຍັງບໍ່ເຂົ້າເລີຍທຸກຄົນເອີຍ. ປາດໂທ້ທຸກຄົນ ປີ້ງບັກລັງນ້ຳໜ້ອຍ ໂຕນີ້ ປີ້ງໄກ່ ປີ້ງກະຮອກ ຍັງບໍ່ໄດ້ແຕ່ອີເຫັນທຸກຄົນ. ໄດ້ເວລາໄປຫາຕໍ່ກົງຕໍ່ໄກ່ແລ້ວທຸກຄົນບາດນີ້. ທາງໄກ່ກໍເລີ່ມຢາກໄປແລ້ວບໍ່ຕົ້ນກ້າ? ຮະ ໄປແລ້ວ ເອົາມັນມານໄດ້ບາດນີ້. ລອງເບິ່ງໃນຕົ້ນໝາກໄຂ່ໄກ່ທຸກຄົນເອີຍ ກິນແຕກຖີບໄປເລີຍ. ປ້າ ເບິ່ງຍຸງທຸກຄົນ ບ່າວສັນຍາຊິໄຫວບໍ່ແນວນີ້? ຍຸງໂພດໂພອີ່ຫຼີພຸ້ນ ສ່ຳແມງເມົາຍຸງ. ມາຮອດທັບແລ້ວທຸກຄົນເອີຍ ຢູ່ບໍ່ໄດ້ ຍຸງຫຼາຍ ສ່ຳກັບແມງເມົາ ອັນຝົນຕົກໃໝ່ຫັ້ນວ່າຊັ້ນແຫຼະ. ລ່ອງເຫື່ອຈົນຊິຕຳກັນ. ໝູຢູ່ລຳເຊນວນສ່ວນຫຼາຍມີແຕ່ໝູນ້ອຍ ໝູໃຫຍ່ຢູ່ໃສ? ຄືນັ້ນຍາມໃດຍັງໄດ້ກິນເລີຍ ຄືແຕ່ເຂົ້າ ໝູໃຫຍ່ຢູ່ເຊນວນ ຄືແຕ່ເຂົ້າ. ບໍ່ຍາກດອກ ມີປືນແດງເຂົາຍິງເຂົາຢູ່. ປ້າ ແມ່ທັບກົງບໍ່ເຮັດນີ້ຄັກອີ່ຫຼີ. ຄັກບໍ່? ຄັກ ຄັກ. ເຮັດສຸດສີມືເອີຍນີ້. ໃຫ້ທູນ ໃຫ້ທູນ ໃຫ້ຍຸບເດີ. ໃຫ້ມີຕົ້ນໝາກໄມ້ຢູ່ເທິງ ຊິຂຶ້ນເທິງຢູ່ ອັນນີ້ບໍ່ຮູ້ ມັນຕົ້ນໝາກໄມ້ຢູ່. ເດີຄັບ ບໍ່ຮ້ອນ ໃຜ ມອງເຂົາໄປຢູ່ ມາແລງນີ້ເຂົາ ມັນບໍ່ມີຄົນກວນ. ມື້ຄືນນີ້ມີຄົນກວນພວກເຂົາ ຕົ້ນທີສອງຫັ້ນ ຄືນນີ້ມັນກໍມາຄືກັນ ເບົາໆ ຍິງນຳບໍ່ທັນ. ຮ້ອນຫະ ຮ້ອນ ເຜີໆແດ່ຫັ້ນ ຄືມື້ກ່ອນແຮງໝິ່ນມັນກໍເຂົ້າ. ໂອ້ ຄັກແທ້ ແທ້ ໄປຫັ້ນລະ ໄປສົ່ງເລີຍນະ. ໂອ້ ໄກ ຊິໄປສົ່ງ ໄກ ໄກ ກໍເພື່ອຊິໄປເລາະຫາແມ່ນບໍ່ພັນໝອງ. ມັນກໍໄປ ຍ່າງໄປຕາມທາງ. ພັນຮຽງໄປສົ່ງບໍ່? ໂອເຄ ບໍ່ແມ່ນວ່າຢ້ານໃດ໋ ມັນບໍ່ເຫັນ. ເອີ ເຂົ້າໃຈ. ມັນບໍ່ເຫັນເນາະ. ເຂົານອນເລີຍ ມາຫຍັງນີ້ບໍ່? ນີ້ໆ ເຈາະໆ ນີ້ ເພື່ອນີ້ ເຮືອມີຢູ່ບໍ່? ເຂົາຖາມ ຄັນມັນງຽບຫັ້ນຫາ ເຂົາຖາມເຮືອມີຢູ່ບໍ່? ອັນນີ້ວ່າລ່ອງຄືກັນວ່າ ມື້ຄືນນີ້ກໍລ່ອງວ່າ ຈອດເທິງເຮືອວ່າ ກໍບອກເລີຍເນາະ ເພື່ອຄວາມແນ່ນອນເນາະ ເຂົາຈັ່ງວ່າ ເອີ ເຂົາລ່ອງເລີຍມື້ແລງນີ້ນະ. ກິນເຂົ້າກິນນ້ຳແລ້ວ ກໍຊິໄປນັ່ງຕົ້ນໝາກໄມ້ຄືເກົ່າທຸກຄົນ. ບາດນີ້ຊິໄປກັບພັນຮຽງ ໃຫ້ພັນຮຽງໄປສົ່ງຢູ່ຕົ້ນໝາກໄມ້ ເພິ່ນວ່າເພິ່ນເຫັນຕົ້ນໝາກເລື່ອຍໄກ່ ບ່າວສັນຍາຊິໄປຫາທັບບັກລັງນ້ຳມື້ແລງກັບບັກຖອກທຸກຄົນ. ຖ້າບັກຖອກເຂົ້າກໍທັບບັກຖອກ ບັກລັງນ້ຳເຂົ້າກໍທັບບັກລັງນ້ຳ. ມື້ນີ້ໄດ້ປ່ຽນທິດທາງທຸກຄົນ ຄືທາງພູໜ່ວຍນີ້ ບ່າວສັນຍາບໍ່ເຄີຍມານະ ມາຄັ້ງແລກກໍວ່າແມ່ນ. ທາງພັນຮຽງເພິ່ນຊິໄປສົ່ງໃນຕົ້ນໝາກໄມ້ເພິ່ນວ່າ ແຕ່ວ່າຕົ້ນໝາກໄມ້ນີ້ຜ່ານມາສອງຕົ້ນແລ້ວ ເຮົາເບິ່ງກໍບໍ່ມີຫຍັງເຂົ້າທຸກຄົນ ຊິໄປຫາແບບຕົ້ນມັນເດືອດກວ່ານີ້ນະ. ຈົ້າຄິດວ່າໝູນີ້ມັນມາທາງທຳເລນີ້ບໍ່? ເອີ ໝູນີ້ມັນຊິລົງມາທາງພຸ້ນ ພຸ້ນມັນຂຶ້ນໄປ ມັນເປັນປ່ານັ້ນ ປ່າເຜັກຫຼາຍ. ໂອ້ ກັບມາພີ້ ມາເດືອນນີ້. ນີ້ແຫຼະ ຄັນເຮົາຊິຢູ່ກໍຢູ່ນີ້ ຕົ້ນນີ້ກັບຕົ້ນນີ້ ມັນບໍ່ອ່ອນດອກ. ບໍ່ໄດ້ ບໍ່ໄດ້ ບໍ່ໄດ້ບໍ່? ມັນຕ່ຳກ່ອນ ມັນຕ່ຳ. ທັບແຫຼະ. ຮະ? ສຽງຫຍັງຊັ້ນນະ? ໄມ້ຫັກ. ອໍ ເຈົ້າຊິໄປຢູ່ທາງໃດ? ຂ້ອຍຊິໄປເລື້ອຍໆ ແຕ່ວ່າຂ້ອຍບໍ່ຈັກຕົ້ນໝາກໄມ້ ແຕ່ວ່າຂ້ອຍຊິຫາທາງມັນທ່ຽວ ແລ້ວກໍຊິຂຶ້ນນັ່ງ ຂວາໄປເລີຍ ຂວາເລີຍ. ໄປໆ ຢ່າມັນຄ່ຳໄປ ຊິຄ່ຳແລ້ວ ຂ້ອຍຊິໄປ ຢ່າມັນຊິຄ່ຳ ໄປເລີຍ ໄປເລີຍ. ມີແຕ່ວ່າເຈົ້າຢູ່ນີ້ ຂ້ອຍຊິຢູ່ນີ້. ໂອເຄ ເຮົາຊິໄດ້ຢູ່ນີ້ຄົນດຽວທຸກຄົນ ກໍຄືພູໜ່ວຍນີ້ ບ່າວສັນຍາບໍ່ເຄີຍມາຈັກເທື່ອນະ ມາລອງເບິ່ງທາງນີ້ທຸກຄົນ ເພາະວ່າຕົ້ນໝາກໄຮນີ້ພານປ່າເຄີຍຢູ່ມາແລ້ວ ເພິ່ນວ່າເມື່ອວານນີ້ມີແຕ່ລີງເຂົ້ານະ ເຕັມໝົດເລີຍ ແຕ່ເຂົາເຈົ້າຈະບໍ່ໄດ້ທັບນະລີງ ລີງມັນມາເປັນຝູງເລີຍທຸກຄົນ ແຕ່ວ່າບ່າວສັນຍາຊິຜູກຕົ້ນນັ້ນກັບຕົ້ນນັ້ນ ໄປທຸກຄົນ ຢ່າມັນຄ່ຳ ຜູກເປັນທີ່ຮຽບຮ້ອຍທຸກຄົນ ກໍຄືຈາກເທິງມາຫາໜ້າດິນນີ້ປະມານວ່າ 8 ແມັດ 9 ແມັດນະທຸກຄົນ ຕົ້ນໝາກໄຮກໍຄືຢູ່ນີ້ນະ ໄປທຸກຄົນ ຂຶ້ນ ບາດນີ້ມັນຄ່ຳແລ້ວ ຢ້ານມັນໄດ້ຍິນລະຫັດ ຕອນນີ້ໄດ້ຂຶ້ນເປເປັນທີ່ຮຽບຮ້ອຍທຸກຄົນເອີຍ ກໍຄືຕົ້ນໝາກໄຮກໍຢູ່ນີ້ນະທຸກຄົນ ໂອ້ຍ ເພື່ອຊິຍ່າງມາຮອດ ບ່າວສັນຍາມາຄັ້ງແລກເດ້ທຸກຄົນ ໃນຕົ້ນໝາກໄຮຕົ້ນນີ້ນະ ບໍ່ຮູ້ວ່າກາງຄືນບາງກັບເຫັນຊິຫຼາຍຫຼືບໍ່ ທຸກຄົນລໍລຸ້ນນຳກັນນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.